ສະບາຍດີ, ຂ້າພະເຈົ້າຊື່ ສຸຂະພອນ ວົງຈັນຄຳ ເນາະ, ສູນໜ້າກອງໜ້າທີມຊາດລາວ. ຕົວເອງກະຮູ້ສຶກວ່າລຸ້ນນ້ອງໃນທີມຫັ້ນນະ ຊ່ອຍ ຮູ້ສຶກວ່າເຂົາເຈົ້າທຸກຄົນເປັນທີມດຽວກັນເນາະ. ຫຼັງຈາກທີ່ພາບບັນຍາກາດໂຕນີ້ ຫຼັງຈາກຊີເກມມາ ກະກຳລັງເຫັນວ່ານ້ອງໆກະມີຄວາມກະຕືລືລົ້ນຫຼາຍຂຶ້ນ ຊ່ອຍກັນ ແລ່ນໃສ່ກັນ ທີ່ເຮັດປະຕູໄດ້ກະຍ້ອນນ້ອງໆເຂົາເຈົ້າຊ່ອຍກັນໃນທີມ. ຂ້າພະເຈົ້າຄິດວ່າເກືອບທຸກຄົນເນາະ, ບໍ່ແມ່ນແຕ່ກອງເຕະເນາະ, ລາວຊື່ຫຼິ້ນຊື່ກອງເຕະ. ຂ້າພະເຈົ້າເຊື່ອວ່າຫຼາຍຄົນມີພອນສະຫວັນເນາະ, ເພາະວ່າຄົນລາວກະເປັນປະເທດໜຶ່ງທີ່ມັກເຕະບານຢູ່ແລ້ວເນາະ. ສຳລັບຕົວລາວເນາະ ຊື່ກອງເຕະຫັ້ນ ລາວກະມີຄວາມສາມາດເນາະ, ແລ້ວກະໂຕໃຫຍ່ ບໍດີ້ດີ ແລ້ວກະມີຄວາມກ້າຫຼິ້ນເນາະ. ຄິດວ່າມື້ໜຶ່ງລາວຊິເປັນມືໜຶ່ງຂອງທີມຊາດລາວ. ຕອນນີ້ທີມເຮົາກະກຳລັງເກືອບ 80 ເປີເຊັນເນາະ ສຳລັບຄວາມເຂົ້າໃຈຫຍັງ, ເພາະວ່າຫຼາຍຄົນກະມາແຕ່ໄທເນາະ, ກະກຳລັງມາເກັບໂຕຝຶກຊ້ອມກັນ. ຄິດວ່າຈາກມື້ນີ້ໄປອີກ 5-6 ມື້ ເຊື່ອວ່າທີມຊາດລາວຊິເປັນທີມທີ່ໜ້າຢ້ານທີມໜຶ່ງເນາະ ສຳລັບເຈີກັບບັງກະລາເທດນັດແລກເນາະ. ຂ້າພະເຈົ້າເນາະ ກະເປັນຄົນລາວຄົນໜຶ່ງເນາະ, ເມື່ອຂ້າພະເຈົ້າໄດ້ມີໂອກາດຮັບໃຊ້ຊາດ ຂ້າພະເຈົ້າພູມໃຈເນາະ. ກະເຊື່ອວ່າຫຼາຍໆຄົນທີ່ເປັນຄົນລາວເນາະ, ລາວບໍ່ເຊຍລາວ ລາວຊິເຊຍໃຜເນາະ. ຢາກໃຫ້ທຸກຄົນມາເບິ່ງຢູ່ ເບິ່ງພວກເຮົາຢູ່ໃນເດີ່ນຫຼາຍໆ ແລ້ວກະຕິດຕາມພວກເຮົາຫຼາຍໆເນາະ. ມາຢູ່ໃນເດີ່ນກະໄດ້ເນາະ, ແລ້ວກະມາດ່າພວກເຮົາຢູ່ໃນເດີ່ນກະໄດ້ ບໍ່ເປັນຫຍັງ, ວ່າແຕ່ມາຫຼາຍໆເນາະ. ຢາກໃຫ້ທຸກຄົນເຂົ້າມາເຊຍພວກເຮົາຫຼາຍໆເນາະ, ເພື່ອພວກເຮົາຊິມີກຳລັງໃຈໃນການແລ່ນ ເພື່ອມອບໄຊຊະນະໃຫ້ພໍ່ແມ່ປະຊາຊົນເນາະ. ຂໍຂອບໃຈ.